ທ່ານຜູ້ຊົມ, ໃນວັນທີ 4 ພະຈິກ 2025 ບໍລິເວນວັດພະທາດຫຼວງວຽງຈັນ ໄດ້ມີບັນຍາກາດທີ່ຄຶກຄື້ນ ແລະ ເຕັມໄປດ້ວຍແຮງສັດທາອັນແຮງກ້າ ເມື່ອປະຊາຊົນຊາວລາວບັນດາເຜົ່າຈາກທົ່ວທຸກພາກຂອງປະເທດ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາເຕົ້າໂຮມກັນໃນພິທີແຫ່ຜາສາດເຜິ້ງໃນງານບຸນນະມັດສະການພະທາດຫຼວງປະຈຳປີ 2025. ຂະບວນແຫ່ຜາສາດເຜິ້ງໃນບຸນນະມັດສະການພະທາດຫຼວງວຽງຈັນ ເປັນປະເພນີບູຮານທີ່ສືບທອດກັນມາດົນນານ ເພື່ອເປັນການຖວາຍຜາສາດເຜິ້ງແກ່ພະທາດຫຼວງ ທີ່ເປັນສັນຍະລັກຂອງຊາດ ແລະ ເປັນສະຖານທີ່ສັກສິດທີ່ຊາວລາວເຄົາລົບນັບຖືທາງພຸດທະສາສະໜາ. ບັນຍາກາດໃນຂະບວນແຫ່ຜາສາດເຜິ້ງປະຈຳປີ 2025 ເຕັມໄປດ້ວຍບັນຍາກາດຄຶກຄື້ນ, ນຳພາຂະບວນແຫ່ຜາສາດເຜິ້ງໂດຍພະສົງສາມະເນນ ຕາງໜ້າຈາກອົງການພຸດທະສາສະໜາສຳພັນລາວ ຈາກເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຂະບວນຂອງການນຳພັກລັດ ນຳໂດຍທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ເຖົ້າແກ່ແນວໂຮມ, ນັກຮຽນ, ນັກສຶກສາ ແລະ ມວນຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ ພ້ອມພຽງກັນຖືຕົ້ນຜາສາດເຜິ້ງ ທີ່ປະດິດສ້າງຜາສາດເຜິ້ງອອກມາຫຼາຍຮູບແບບທີ່ສວຍງາມ. ຫຼັກໆຂອງຜາສາດເຜິ້ງ ກໍຈະມີດອກເຜິ້ງ ຫຼື ຂີ້ເຜິ້ງ ທີ່ໄດ້ມາປະດິດເປັນຮູບດອກໄມ້ທີ່ງົດງາມ ແລະ ມີຄວາມໝາຍ. ນອກນັ້ນຍັງມີຕົ້ນກ້ວຍ, ໃບຕອງກ້ວຍ, ໄມ້ໄຜ່, ດອກໄມ້, ລວມເຖິງວັດຖຸຕາມສັດທາຂອງແຕ່ລະຄົນ. ການແຫ່ຜາສາດເຜິ້ງແມ່ນຈະເລີ່ມຂະບວນຈາກໜ້າວັດໜອງບອນ ມຸ່ງໜ້າເຂົ້າສູ່ພະທາດຫຼວງ ເພື່ອທຳພິທີສັກກາລະບູຊາພະທາດຫຼວງວຽງຈັນ, ເຊິ່ງເປັນປະເພນີທີ່ສືບທອດປະຕິບັດກັນມາແຕ່ບູຮານະການ. ຂ້າພະເຈົ້າໃນນາມປວງຊົນລາວເນາະ, ຂ້າພະເຈົ້າກໍມີຄວາມຮູ້ສຶກປີຕິ ແລະ ກໍພາກພູມໃຈທີ່ໄດ້ຮ່ວມຂະບວນການ ແລະ ໃນນັ້ນແຕ່ລະປີທາງຂະແໜງການຂອງເຮົາ ກໍຄືເຮົາເຮັດຂະແໜງການທ່ອງທ່ຽວ ແລະ ຕິດພັນກັບວັດທະນະທຳ, ເຮົາກໍໄດ້ເຮັດຜາສາດເຜິ້ງເນາະ ມາຖວາຍ ມາບູຊາ ສັກກາລະບູຊາໃນທຸກປີ ແລ້ວກໍໄດ້ຮ່ວມຂະບວນໃນທຸກປີ ແລະ ໃນນັ້ນໃນບາງປີ ເພິ່ນມີການແຂ່ງຂັນຂະບວນຜາສາດເຜິ້ງ ທາງທີມງານເຮົາກໍໄດ້ຮັບລາງວັນທີ 1 ໃນປີໃດທີ່ເພິ່ນມີກິດຈະກຳເນາະ ແລ້ວກໍມີຄວາມພາກພູມໃຈທີ່ວ່າ ປະຊາຊົນລາວເຮົາມີຄວາມຕື່ນໂຕເນາະ ໃນການຮັກສາຮີດຄອງປະເພນີວັດທະນະທຳລາວ. ເຫັນໄດ້ຈາກໃນໄລຍະນີ້ເນາະ ປະຊາຊົນລາວບັນດາເຜົ່າກໍນຸ່ງຖືແບບເປັນເຜົ່າລາວເຮົາແດ່ ຫຼາຍເຜົ່າເນາະ ເຜົ່າລາວລຸ່ມ ລາວກາງ ແລ້ວກໍມີໄທລື້ ມີຫຍັງແດ່ ມາໃນມື້ນີ້ພວກເຮົາກໍຈັດມາໃນໝວດໄທລື້ເນາະ ກໍຮັກສາວັດທະນະທຳລາວເຮົາ ກໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າເນາະ ໃຫ້ຮັກສາຮີດຄອງປະເພນີວັດທະນະທຳ ຊຶ່ງຕິດພັນກັບຮີດ 12 ຄອງ 14 ເຮົາ. ຖືວ່າປີນີ້ຂ້າພະເຈົ້າໄດ້ມາຮ່ວມເນາະ ກໍມີຄວາມພາກພູມໃຈເປັນຢ່າງຍິ່ງ ທີ່ວ່າໄດ້ເຂົ້າມາຮ່ວມການແຫ່ຜາສາດເຜິ້ງເນາະ ໃນງານບຸນນະມັດສະການພະທາດຫຼວງປະຈຳປີ 2025 ນີ້ເນາະ. ມາທຸກປີເນາະ ມາ 5-6 ປີແລ້ວ ມາແຕ່ເມືອງປາກລາຍ ແຂວງໄຊຍະບູລີ ມາທຸກປີ. ປະທັບໃຈຫຼາຍຄືການນຸ່ງຖືເນາະ ຂອງປະເພນີລາວແຕ່ລະເຜົ່າເນາະ ງາມຫຼາຍເນາະ. ຂະບວນແຫ່ຜາສາດເຜິ້ງເຂົ້າສູ່ໃນບໍລິເວນກົມມະລຽນພະທາດຫຼວງ ແລ້ວແຫ່ຮອບບໍລິເວນພາຍໃນກົມມະລຽນພະທາດຫຼວງໃຫ້ໄດ້ສາມຮອບ ກ່ອນຈະຖວາຍແດ່ພະສົງສາມະເນນ ກໍຖືວ່າຈົບພິທີ. ການແຫ່ຜາສາດເຜິ້ງເປັນພິທີສຳຄັນທາງສາສະໜາ, ເປັນການຮ່ວມແຮງຮ່ວມໃຈຂອງຊາວລາວ ທີ່ສະແດງໃຫ້ເຫັນເຖິງຄວາມສາມັກຄີຮັກແພງ ແລະ ການຮັກສາປະເພນີດັ້ງເດີມອັນງົດງາມຂອງຊາດລາວໄວ້ສືບຕໍ່ໄປ, ໂດຍສະເພາະຄົນລາວທີ່ເກີດໃໝ່ໃຫຍ່ລຸນ. ເຈົ້າ, ສຳລັບຂ້າພະເຈົ້ານີ້ ຂໍມອບໃຫ້ລູກຫຼານທີ່ວ່າລຸ້ນໃໝ່ໃຫຍ່ລຸນເນາະ ຫຼືວ່າເປັນເຍົາວະຊົນ ຫຼືວ່າເປັນອະນຸຊົນ ເຍົາວະຊົນ ແລະກະເປັນຊາວໜຸ່ມເນາະ ແລະກະໃຫ້ມາສືບທອດເນາະ ໃຫ້ສືບທອດໃນຕໍ່ໜ້າ ໃຫ້ເປັນຮີດຄອງປະເພນີຕະຫຼອດມາ ແລະຕະຫຼອດໄປ ໃຫ້ຮັກສາມູນເຊື້ອ ແລະ ວັດທະນະທຳຂອງລາວເຮົາຕະຫຼອດໄປທຸກໆປີແບບນີ້ເນາະ. ຂໍຂອບໃຈ. ແຕ່ວ່າກະມາໃນປີນີ້ກະຮູ້ສຶກເຫັນປວງຊົນລາວໄດ້ພ້ອມພຽງຮຽງໜ້າ ພ້ອມທັງການນຳພັກລັດ ເພິ່ນກໍໄດ້ນຳພາເຂົ້າຮ່ວມແຫ່ຜາສາດເຜິ້ງ ຊຶ່ງເປັນບຸນປະເພນີທີ່ຈັດຂຶ້ນຢູ່ທຸກໆປີ ໃນມື້ວັນເທດສະການບຸນພະທາດຫຼວງ. ໂດຍທັດສະນະສ່ວນຕົວຂອງຂ້າພະເຈົ້າເນາະ ກະຝາກເຖິງບັນດາລູກຫຼານທີ່ວ່າເກີດໃໝ່ໃຫຍ່ຫຼັງ ກະຢາກໃຫ້ເພິ່ນສືບທອດປະເພນີອັນດີງາມຂອງຊາດທີ່ວ່າພວກເຮົາໄດ້ມີຕັ້ງແຕ່ດົນນານມາແລ້ວ, ຕັ້ງແຕ່ລຸ້ນປູ່ຍ່າຕາຍາຍ ພວກເຮົາກໍໄດ້ເຮັດເປັນປະເພນີອັນດີງາມ, ບໍ່ວ່າຈະເປັນການນຸ່ງຖືດອກໄມ້ຕ່າງໆ ທີ່ພວກເຮົາໄດ້ຈັດລຽງໃຫ້ເພື່ອປະດັບໃນງານນີ້ມີສີສັນ. ສະນັ້ນແລ້ວຄິດວ່າທັດສະນະຂ້າພະເຈົ້າໃນນາມປະຊາຊົນລາວຜູ້ໜຶ່ງ ກະມີຄວາມພາກພູມໃຈໃນປະເພນີອັນດີງາມທີ່ພວກເຮົາໄດ້ມີໄວ້ຕັ້ງແຕ່ອະດີດເນາະ ແລ້ວພວກເຮົາກໍສືບຕໍ່ປະຕິບັດມາເຖິງປັດຈຸບັນນີ້ ກໍເຫັນໄດ້ວ່າພວກເຮົາຍັງຮັກສາປະເພນີອັນດີງາມນີ້ໄວ້ໃນຕໍ່ໜ້າ ສືບຕໍ່ຈົນຮອດລູກຮອດຫຼານ. ຢາກຝາກເຖິງບັນດາລູກຫຼານທີ່ເປັນລຸ້ນສືບທອດ ໃຫ້ເພິ່ນສືບທອດປະເພນີນີ້ອີກຕໍ່ໄປໃຫ້ຍາວນານເຖິງໃນອະນາຄົດເນາະ. ການແຫ່ຜາສາດເຜິ້ງບໍ່ພຽງແຕ່ເປັນບໍ່ເກີດແຫ່ງຄວາມສາມັກຄີ ຮ່ວມແຮງຮ່ວມໃຈຂອງປະຊາຊົນລາວບັນດາເຜົ່າເທົ່ານັ້ນ, ຫາກຍັງເປັນການສົ່ງເສີມການທ່ອງທ່ຽວທາງວັດທະນະທຳ. ດັ່ງນັ້ນ, ການແຫ່ຜາສາດເຜິ້ງເປັນໜຶ່ງໃນປະເພນີທີ່ມີຄວາມໝາຍເລິກເຊິ່ງທາງດ້ານຈິດໃຈ, ສາສະໜາ ແລະ ວັດທະນະທຳທີ່ຊາວລາວໄດ້ຮັກສາ ແລະ ສືບສານໄວ້ໃຫ້ລູກຫຼານຮຸ່ນຫຼັງໄດ້ຮຽນຮູ້ ແລະ ພາກພູມໃຈໃນຄວາມເປັນລາວອີກດ້ວຍ.